ມາຫາໜໍ່ໄມ້ກັນຈ້າ ພີ່ນ້ອງຈ້າ ຫາໜໍ່ນາງຂາວ. ແມ່ນ້ອງຕີຊິພາມາຫາໜໍ່ນາງຂາວ. ໂອ້ຍ ໂອ້ຍ ໜໍ່ຂາວ ພີ່ນ້ອງ ໜໍ່ຂາວ. ນີ້ ຫາໜໍ່ໄມ້. ຫາໜໍ່ໄມ້ຂາວໄປຕົ້ມຈ້າ. ຂາວ ນັ້ນລະ. ສະບາຍດີເດີພີ່ນ້ອງ ຜູ້ໜໍ່ນາງຂາວ ພໍຕະກຳລັງເກັບໃສ່ຖົງຕະ. ຕໍ່ໄປເຮົາຈະໄປດູໜໍ່ໄມ້ກັນຈ້າ. ຫາກະມາ ໂທຫາແລ້ວຫາກະມາພີ່ນ້ອງ. ໄປຫາເລາະເບິ່ງເຫັດເບິ່ງເຊົ້ານີ້ເພື່ອມັນອອກ ບໍ່ມີ. ມັນຫາກະຊຸ່ມອີກ ມັນອ້າວອີກກ່ອນ. ມາດູໜໍ່ໄມ້ກັນຈ້າພີ່ນ້ອງຈ້າ ທີ່ເກົ່າ ທີ່ເຮົາ ໂອ້ ຮອຍເຊາະ ໂອ້ຍ ງາມໆໆໆ ຖ່າຍໃກ້ໆກໍເປົ່າເດີ. ນີ້ພີ່ນ້ອງ ໜໍ່ໄມ້ ນີ້ໜໍ່ໄມ້ ໜໍ່ໄມ້ພີ່ນ້ອງ ງາມໆ ກຳລັງຂຶ້ນ. ນີ້ ຊື້ ມັນບັງ ນີ້ ພໍດີຕົ້ມແລ້ວພີ່ນ້ອງ ໜໍ່ນາງຂາວກຳລັງອອກນີ້ນະ. ໂອ້ ແມ່ນ້ອງຕິສັບໜໍ່ໄມ້. ຊຸ່ມຄັກອີ່ຫຼີເນາະ. ນີ້ຈ້ະ ຂາວຄັກຂາວແນ່. ໝູນປ່າ ໝູນປ່າ ຫາໜໍ່ໄມ້ເດີພີ່ນ້ອງຈ້າ. ຕາພັງບັກສັງກໍພາກັນປີນຂຶ້ນຕົກລົງນີ້ນະ ຫ້ວຍ ຕຸ່ມຕຸ່ມປຸ້ມເລີຍນີ້. ກໍໜໍ່ບັກໃຫຍ່ໜຶ່ງແນມມາເນາະ ຂຽວທຸ່ມ ຂຽວອຸ້ມທຸ່ມຢູ່ພີ່ນ້ອງພຸ້ນນະ. ເຫັດສຸກໂງກຢູ່ ສັບ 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 ວ້າຍ ຮັບ ເອົາໄວ້ລະ ອ່ອນ ໆ ຂະໜາດມັນອອກແຕ່ນ້ອຍຍັງອ່ອນເນາະ ສັບມັນອອກເຕີບເລີຍນະ ໜໍ່ມັນຊິແກ່ຢູ່ດອກ. ສຽງຈັດເລີຍ ສັບບາດດຽວ. ນ້ອງຕາກໍມາ ເພິ່ນປິດເທີມແລ້ວພີ່ນ້ອງ ເຫຼືອແຕ່ເອື້ອຍ ເຫຼືອແຕ່ນ້ອງຕິຍັງບໍ່ທັນໄດ້ປິດເທີມພີ່ນ້ອງ ເພາະເພິ່ນຮຽນຢູ່ຫ້ອງໃຫຍ່ ປ.5 ພຸ້ນແຫຼະ. ຖ້າເສັງແລ້ວພຸ້ນແຫຼະ ເດືອນ 6 ພຸ້ນແຫຼະ. ທຸນາ ງາມເດີ ໜໍ່ໄມ້ເມື່ອກີ້ ສັບສຽງຈວດໂລດ ອ່ອນອີກ ນຶກວ່າກະປູດມັນທີ ກໍໜໍ່ໄມ້ປີນີ້ໄຟໄໝ້ເດ້ພີ່ນ້ອງ ເປັນແປ້ນ. ກຳລັງເຊາະໜໍ່ໄມ້ພີ່ນ້ອງ ຢູ່ໃນຫຼືພຸ້ນ. ມັນຫາກະເລີ່ມຊຸ່ມ ມັນຫາກະເລີ່ມມີພີ່ນ້ອງເອີຍ ຈັກໜ້ອຍກໍມີຫຼາຍແລ້ວ. ອັນນີ້ມັນຫາກະເລີ່ມຊຸ່ມ ຝົນຫາກະຕົກດີແດ່ ຄືນນີ້ກໍຕົກ ກໍຕົກແປັບດຽວ. ແຮງແຕ່ຕົກແປັບດຽວ ບໍ່ພໍຊິມີ ນີ້ ພໍດີຕົ້ມ ຕົກແປັບດຽວ ບໍ່ພໍຊິໄດ້ຕົ້ມ. ນີ້ພີ່ນ້ອງຈ້າ ໜໍ່ໄມ້ ຫາໜໍ່ໄມ້ຕົ້ມຈ້າ ໜໍ່ງາມໆ ບໍ່ໄດ້ໃຫຍ່ດອກ ໜໍ່ໄມ້ຫາກະເປັນໜໍ່ນາງຂາວພີ່ນ້ອງນີ້ ພຸດທະປິດ ໜໍ່ນາງຂາວ ໜໍ່ນາງຂາວຈ້າ ຂາວໄດ້ຂາວດີພີ່ນ້ອງເບິ່ງ ຂາວຄັກຂາວແນ່ອີ່ຫຼີ ປ້າ ໄປຕົ້ມ ໄປຕົ້ມ ໄປຕົ້ມ. ຂາວງາມອີ່ຫຼີເນາະ. ຂາວໜໍ່ຂາວພີ່ນ້ອງ ໜໍ່ຂາວໆ ສວຍໆ ເລີຍຈ້າ. ນີ້ຈ້າ ຄົນສັບ ແມ່ນ້ອງຕິສັບ ຈີ ສັບກໍບໍ່ໄດ້ສະຕິ. ສັບຍາກພີ່ນ້ອງ ມັນຄາ. ເອີຍ ໝຸ່ນເປັນໝຸ່ນ ກໍນີ້ມີເດ້ເນາະ. ໝຸ່ນຫາໜໍ່ໄມ້ພີ່ນ້ອງ ຖີມືກັນປີນໜໍ່ໄມ້ແມ່ນ້ອງປີ. ໂອ້ໂຫ ປີນເປັນປີນ ປີນ ປີນ. ພີ່ນ້ອງຈ້າ ນີ້ ວ້າວ ຫາໜໍ່ຄັກອີ່ຫຼີ. ວ້າວ ມີແຕ່ໜໍ່ໃຫຍ່ໆ ກິ້ງລົງລຸ່ມເລີຍ ຄາກະຕ່າຢູ່ລຸ່ມ ເກັບລະຕະ. ຜູ້ຄັກກະດີໜໍ່ໄມ້ນະພີ່ນ້ອງ. ໂອ້ ຫາໜໍ່ ພີ່ນ້ອງ ຂາວໆ ເຫງົາດຽວອອກຫາໜໍ່. ປ້າ ຄັກອີ່ຫຼີ. ເຫງົາດຽວເຕັມກະຕ່າ. ເຫງົາດຽວພໍແກງບ້ານເມືອງ ຄັກອີ່ຫຼີ. ເຫງົາດຽວພໍແກງຈ້າ ໂພດວ່າຄັກ. ໝຸ່ນ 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 ເລີດ. ປ້າ ຂາວງາມອີ່ຫຼີ. ຄັກອີ່ຫຼີ. ປ້າ ເລີດ ເລີດ. ເຫງົາດຽວ ເຫງົາດຽວຫາໜໍ່ ແຕ່ວ່າຄັກແທ້. ມາດູໜໍ່ໄມ້ທີ່ເຮົາສັບລົງມາເມື່ອກີ້ນີ້ພີ່ນ້ອງ ໜຶ່ງໜໍ່ ສອງໜໍ່ ສາມໜໍ່ ສີ່ໜໍ່ ຫ້າໜໍ່ ຫ້າໜໍ່ເຕັມກະຕ່າແລ້ວຈ້າ ພີ່ນ້ອງຈ້າ. ໂພດໂພ ມີແຕ່ໜໍ່ສີຂາວໆ. ໂອ້ ແມ່ນ້ອງປີກະສັບ ປຸບ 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 ຢູ່ເທິງພຸ້ນ ສັບ ແຕ່ໜໍ່ສີຂາວໆເດີຈ້າ. ມາດູການຫາໜໍ່ນາງຂາວພີ່ນ້ອງ. ນີ້ຈ້າພີ່ນ້ອງ ຈວດ. ໂອ້ ສວຍຈັງເລີຍ ໜໍ່ບັກໃຫຍ່ນີ້. ໜໍ່ບັກໃຫຍ່ໆ. ໄປທາງພຸ້ນບັດນີ້. ໂອ້ ພຸ້ນກໍມີໜໍ່ໄມ້ນະພີ່ນ້ອງ. ໂອ້ ຕັ້ງສະຫງົກຢູ່. ອັນນີ້ສັບຍອດມັນອອກຕິ ສັບປາຍມັນອອກ. ເອົາລະ ເດ້ ອ້າຍ ຂາວອີກແລ້ວ. ມີແຕ່ຂາວໆ ພີ່ນ້ອງ ຍາມໜໍ່ນາງຂາວເນາະ ອີ່ຫຼີ. ເຫງົາໃດໄດ້ມີແລ້ວຢາກມີຫຼາຍໜໍ່ເດ້ພີ່ນ້ອງເດ້ນະ. ວ້າວ ນີ້ ຂາວໆ ເລີຍຈ້າ. ເກ່ຍລົງໄປ ນີ້ນະ ສອງໜໍ່ ສອງໜໍ່ຊ້ອນກັນ. ຄັນມັນຊຸ່ມແລ້ວມັນອອກນີ້ເນາະ ຄືວ່າແບບ ຄືຊິແມ່ນແບບວ່າ ເຫງົາໃດຊຸ່ມແລ້ວກໍອອກຫັ້ນນະ. ໜໍ່ໄມ້ມັນອອກເປັນປຸດ ອອກເປັນປຸ່ມໆ ຢູ່ແລ້ວ. ສອງໜໍ່ຊ້ອນກັນ. ວ້າຍ ມ່ວນເດ້ພີ່ນ້ອງ. ພຸ້ນ ທາງພຸ້ນກໍມີ ທາງພຸ້ນ. ມັນກໍໄດ້ ອັນນີ້ມັນອອກ ມັນອອກຄັກເລີຍເນາະ. ກໍໜຶ່ງກັບພໍແກງ ໜໍ່ນາງຂາວ. ກໍນີ້ເຮົາໄດ້ກີ່ໜໍ່ທີ່ເຮົາໂຍນລົງມາ ນີ້ຈ້າ ໜຶ່ງໜໍ່ ສອງໜໍ່ ເປັນໜໍ່ຂາວໆ ສາມໜໍ່ ມີແຕ່ໜໍ່ຂາວໆ ເຕັມກະຕ່າເລີຍພີ່ນ້ອງ ເຕັມກະຕ່າແລ້ວແລ້ວ. ມາເບິ່ງໜໍ່ໄມ້ກັນພີ່ນ້ອງ. ອ່ອນ ໆ ມັນໃຫຍ່ເລິກເນາະ. ໜໍ່ໄມ້ນາງຂາວພີ່ນ້ອງ ນີ້ ນີ້. ວ້າ ໜໍ່ໃຫຍ່ໃດ໋ ໃຫຍ່ເດ້. ຫາວິທີເອົາໜໍ່ໄມ້ໃຫຍ່ຢູ່ ເພື່ອບໍ່ຕິດ ມັນຕິດ. ຖາງເອົາໜໍ່ໄມ້ໃຫຍ່ກ່ອນຈ້າ ມັນຕິດ ຕິດຢູ່ໃນພຸ້ນນະ. ໜໍ່ບັກໃຫຍ່ ສັບໆ ມັນດັກລົງລຸ່ມພຸ້ນເນາະ. ໜໍ່ຕອນແນມເຫັນນະ ກໍໜໍ່ບັກໃຫຍ່ເນາະ. ໄມ້ມີແຕ່ໜໍ່ໃຫຍ່ໆ ນະພີ່ນ້ອງ. ນີ້ ສັບ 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 ແລ້ວຈ້າ. ໂອ້ຍ ໝຸ່ນໄປແລ້ວ ໝຸ່ນໄປແລ້ວບໍ່ຈັກ. ສັບໜໍ່ໄມ້ພີ່ນ້ອງ ໜໍ່ໃຫຍ່. ນີ້ໜໍ່ນາງຂາວມັນຢູ່ໃນຫຼືບ. ໂອ້ ເຮັດດຶກ. ໂອ້ຍ ມັນໄດ້ສັບ ແຕ່ມັນບໍ່ງັດບໍ່ໄດ້ຊ້ຳ. ເດ ຊິອອກແລ້ວ. ມາຜິດໄຕໂທລະສັບມັນເດ້. ຊິໝຸ່ນເຂົ້າໄປດຶງເອົາໜໍ່ໄມ້ກ່ອນເດີພີ່ນ້ອງນະ. ນີ້ ປາ ໜໍ່ຢູ່ໃນນະແຮງໃຫຍ່. ວ້າວ ພຸ້ນນະ ຂາວໆ ບັກງາມໆ ໜຶ່ງ ພຸ້ນ ໜໍ່ຢູ່ໃນນະແຮງໃຫຍ່ພຸ້ນນະ. ນີ້ກໍໄດ້ປະມານຫ້າຫົກໜໍ່ພີ່ນ້ອງ ມີແຕ່ໜໍ່ໃຫຍ່ໆ. ວ້າ ເຕັມກະຕ່າແລ້ວຈ້າ. ໂພດໜໍ່ໄມ້ງາມ ໝຸ່ນຈົນຫົວຫຍຸ້ງຫົວຫຍອງພີ່ນ້ອງເອີຍ ເພື່ອຊິໄດ້ໜໍ່ໄມ້. ແຕ່ກໍມັນມີພໍໃຫ້ສັບກໍມ່ວນ. ເຕັມກະຕ່າແລ້ວຈ້າ. ຮ້ອນຄັກອີ່ຫຼີ. ຮ້ອນທັງຮ້ອນທັງມ່ວນ. ເບິ່ງແນ່ໜໍ່ໄມ້ນະພີ່ນ້ອງ ສະປະຄັກແທ້ນີ້ນະ. ກະຕ່າແລ້ວພີ່ນ້ອງເອີຍ ເຕັມກະຕ່າ ຂາວອວດຊົວ ເຕັມກະຕ່າ ມີແຕ່ໜໍ່ຂາວໆ ງາມໆ. ສະອອນເດ້ພີ່ນ້ອງ ຂາວງາມແທ້ເດ້. ເລາະໄປເລາະມາກໍເຕັມກະຕ່າແລ້ວ ມີແຕ່ຂາວໆ ງາມໆ ນີ້. ນ້ອງຕິໝຸ່ນໄປເທິງແລ້ວ. ໜໍ່ນາງຂາວຂອງແທ້ພີ່ນ້ອງ ທຳມະຊາດ ໜໍ່ໄມ້ທຳມະຊາດເດ້ນີ້. ໄປໝຸ່ນໝ່ອງກີ້ພີ່ນ້ອງ ລົງມາ ປາ ໄດ້ໜໍ່ບັກໃຫຍ່ ໜໍ່ນາງຂາວ ໜໍ່ບັກໃຫຍ່ພີ່ນ້ອງຈ້າ. ປາ ດຽວຈະໄປລ້າງດິນອອກເນາະ ງາມ ເຕັມກະຕ່າແລ້ວຈ້າ ແບກເມືອໄດ້ໜັກໆ ໄດ້ຫຼາຍຖົງເຕີບເດ້ນີ້. ຕົ້ມກິນນຳ. ເອີ ຜູ້ຫວ່ານມັນສັ່ງຢູ່ ໃຫ້ມັນເບິດເດ້ ໄດ້ໄປຂາຍຜູ້ອື່ນ. ໂທມາສັ່ງແຕ່ເຊົ້າ ກໍເລີຍໂທຫາຕວດວ່າເຂົາໄປຫາໜໍ່ໄມ້ບໍ່ ເອີ ກໍເລີຍມາ. ພີ່ນ້ອງເບິ່ງແດ່ ມາເບິ່ງໜໍ່ໄມ້ພີ່ນ້ອງ ງາມອີ່ຫຼີ ມີແຕ່ໜໍ່ນາງຂາວເນາະ. ໂອ້ຍ ຕົ້ມຈ້ຳແຈ່ວຄັກໆ. ຂາວຈັ້ວະ. ອັນນີ້ເຮົາຊິມາລ້າງນີ້ພີ່ນ້ອງ. ເອົາ ງາມ ຄືວ່າປາຂຶ້ນໄປຈາກສຽງເຮືອແຊວໆ. ຈັ່ງວ່າ ນີ້ ລ້າງມາກໍຊິຂາວໆ. ຕົກເມື່ອຄືນນີ້ຝົນ ອັນທັງຝົນທັງລົມ ປາມັນຢາກຂຶ້ນນະ. ເຈົ້າປາຂຶ້ນມາຈັກເນາະ ປາຂຶ້ນກໍໄປຫາເລາະຊື້ປາພີ່ນ້ອງ. ຫາເລາະເບິ່ງປາຂ້ອຍນະ ໄດ້ແຕ່ເບິ່ງ ບ່າວປີຊາບໍ່ຢູ່ ມີຄົນພາໄປຫາ. ສອນແຕ່ເຂົາເຈົ້າໄດ້ມື້ລະ 10 20 ໂລ ມື້ລະ 40 50 ໂລ ປາແຫຼະລະພີ່ນ້ອງເອີຍ. ນີ້ ເຕັມກະຕ່າ ຂາຍງ່າຍພີ່ນ້ອງເອີຍ ຂອງທຳມະຊາດເນາະ ຫາມາກໍໄດ້ຂາຍໂລດ ບໍ່ອຶດແຕ່ຄົນຢາກຊື້ ຍາດກັນ ໂພສລົງເຟສກໍຍາດກັນຊື້ ແຕ່ໜໍ່ງາມ. ລ້າງໜໍ່ໄມ້ ລ້າງໜໍ່ໄມ້ໃສ່ກະຕ່າດີຈ້າ ແຕ່ສີຂາວໆເລີຍຈ້າ ຈັ້ວໆເລີຍຈ້າ. ໄດ້ເມືອລະພີ່ນ້ອງຈ້າ ຊິໄດ້ຝາກບັນຍາກາດໄວ້ສ່ຳນີ້ເດີ. ຫົວຫຍຸ້ງຫົວຫຍອງອີກແລ້ວ ຫາໜໍ່ໄມ້ພີ່ນ້ອງ ມັນໝຸ່ນປ່າໜໍ່ໄມ້ ຫຍຸ້ງໝົດ. ຝາກບັນຍາກາດໄວ້ສ່ຳນີ້ພີ່ນ້ອງ ພໍ້ກັນຄລິບໜ້າຈ້າ. ຊິມາບ້ານແລ້ວກໍໄປເຮັດຖົງຂາຍພີ່ນ້ອງ ແຕ່ເພິ່ນກໍສັ່ງໄວ້ເບິດແລ້ວແຫຼະ. ເຕັມກະຕ່າ ບາຍບາຍຈ້າ.